ຮອດຍາມເຮັດເລັບແລ້ວເນາະ ເພາະບານແລ້ວກະໃຫ້ຄຸ້ມຄ່າ ເພາະວ່າຍາກຄົນເຖົ້າແມ່ເຖົ້າ ທັງໄປຍ້ອມຜົມແດ່ ທັງໄປເຮັດເລັບແດ່ ຂາປະຈຳເນາະ ຢູ່ທາງແຖວອັນນາ ສີສະຫວາດ. ເລີ່ມຕົ້ນເຮັດກະເອົາຕົວເກົ່າອອກໝົດເນາະ ແລ້ວກະເອົາຕົວໃໝ່. ເລັບແມ່ແກ້ວນີ້ແມ່ນເລັບແທ້ເນາະ ແລ້ວກະເສີມໂຄນເລັບ ເພື່ອວ່າໃຫ້ມັນແຂງແຮງ. ຊ່າງນີ້ແມ່ນຊ່າງຂາປະຈຳເນາະ ຢູ່ສີສະຫວາດ. ການເຮັດເລັບນີ້ ຜູ້ເຮັດກະຕ້ອງໄດ້ອົດທົນ ແລ້ວກະມີແນວຄິດທີ່ວ່າສ້າງສັນເນາະ ຈິນຕະນາການເຂົາເຈົ້າດີ ເພາະວ່າເຮັດແຕ່ລະຄົນ ເຮັດແຕ່ລະເທື່ອ ມັນຊິບໍ່ອອກມາຄືກັນເນາະ ແລ້ວເຂົາເຈົ້າກະຮູ້ອີກຕື່ມວ່າ ເຮົາເຮັດເລັບ ເຮົາຢາກເຮັດແບບນີ້ ເຂົາເຈົ້າວ່າ ແມ່ເຮັດແລ້ວເດ້ ສີນີ້ແມ່ເຮັດແລ້ວເດ້. ເຮົາບໍ່ຈື່ເນາະ ແຕ່ວ່າຊ່າງຈື່ ເຂົາເຈົ້າຊິເຮັດແບບໃໝ່ໃຫ້ເລີຍ. ແລະແມ່ແກ້ວກະບໍ່ເຄີຍເລືອກເຮັດເລັບເອງຈັກເທື່ອເນາະ ມີແຕ່ວ່າເອົາແຕ່ຊ່າງຊິເຮັດໃຫ້ ເພາະວ່າແລ້ວແຕ່ຈິນຕະນາການຂອງເຂົາເຈົ້າ ຫຼືວ່າເຂົາເຈົ້າໄດ້ສຶກສາມາເນາະ. ໂດຍກະແບບນີ້ແຫຼະ ຄວາມສຸກຂອງແຕ່ລະຄົນກະບໍ່ຄືກັນອີກເນາະ. ເຮົາເຮັດເລັບນີ້ເຮັດເພື່ອຫຍັງ? ກະເພື່ອຄວາມສວຍງາມ ແລ້ວກະເພື່ອຄວາມເຮົາມັກເຮົາຮັກ ເພາະວ່າແຕ່ກີ້ເຮົາຍັງນ້ອຍ ຫຼືວ່າເຮົາໃຫຍ່ມາຮອດປັດຈຸບັນ ມັນເທັກໂນໂລຢີມັນບໍ່ມີຄືແບບນີ້ເນາະ. ກະເລີຍວ່າໄດ້ມາເຮັດ ອາຍຸຈົນເຖົ້າຈົນແກ່ໄດ້ມາເຮັດ ແລ້ວກະດີໃຈທີ່ວ່າມີເລັບງາມ ແລ້ວກະພູມໃຈໃນສິ່ງທີ່ຕົວເອງໄດ້ເຮັດ. ແຕ່ວ່າເຂົາເຈົ້າວ່າເລັບເຮັດຫຼາຍມັນເປັນມະເຮັງ ເປັນອີ່ຫຍັງ ອັນນີ້ກະແລ້ວແຕ່ຄົນເນາະ ເພາະວ່າບໍ່ແມ່ນເຮົາເຮັດຕະຫຼອດ ເດືອນໜຶ່ງເດືອນປາຍເຮົາຈັ່ງມາເຮັດເທື່ອໜຶ່ງ. ແລ້ວສິນຄ້າທີ່ເຂົາເຈົ້າໃຊ້ບາງທີມັນມີສານອີ່ຫຍັງ ແມ່ແກ້ວກະບໍ່ຊ່າງເວົ້າເນາະ. ສານໂຕນັ້ນຢູ່ບ້ານເຮົາແມ່ນເຂົາເຈົ້າບໍ່ໃຊ້ເນາະ ແຕ່ວ່າກະບໍ່ຮູ້ ເປັນບາງຮ້ານກະຄືຊິມີບໍ່ຈັກເນາະ. ແຕ່ວ່າແມ່ແກ້ວໄປເຮັດນີ້ ເລືອກເຮັດບ່ອນປອດໄພທີ່ສຸດເນາະ. ໂດຍຂອບໃຈຫຼາຍໆເດີທີ່ຕິດຕາມ ແລະກົດໄລກົດແຊໃຫ້ແມ່ແກ້ວເດີ ທີ່ເຫັນຄລິບນີ້ຕັ້ງໃຈຖ່າຍ ແລະຕັດຕໍ່ມາໃຫ້ເບິ່ງໂດຍສະເພາະເນາະ. ໂຊກດີ ຂໍໃຫ້ມີຄວາມສຸກກາຍສຸກໃຈ ແລະມີສິ່ງທີ່ດີໆເຂົ້າມາໃນຊີວິດ. ຂອບໃຈຫຼາຍໆ ບາຍບາຍ ພົບກັນຄລິບໜ້າ ໂອກາດໜ້າພົບກັນອີກ. ໂອເຄ ລາກ່ອນ ບາຍ.